າຍດີ ສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຊົມຄລິບຂອງໝໍເອິກເນາະຄັບພີ່ນ້ອງ. ກໍຄືມື້ນີ້ຊິມາໄຖນາເນາະຄັບພີ່ນ້ອງ ເພາະວ່າຮອດລະດູດຳນາແລ້ວເນາະ. ກ່ອນອື່ນ ກ່ອນເຂົ້າມາຊົມ ໝໍເອິກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີຄັບພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ກັບການທຳຄລິບເນາະຄັບພີ່ນ້ອງ. ຫຼັງຈາກໝໍເອິກມາຈາກໄທເນາະຄັບພີ່ນ້ອງ ກໍຊິມາເຮັດນາຕໍ່ເນາະ ຢູ່ບ້ານ. ອັນກໍເປັນດ້ານຫຼັງ ກໍເຂົາເຈົ້າກຳລັງໄຖນາເນາະຄັບພີ່ນ້ອງ ຢູ່ບ້ານກໍເນາະ ກຳລັງໄຖນາກະກຽມດຳນາປີເນາະ. ນ້ຳກໍກຳລັງບົກພີ່ນ້ອງເອີຍເນາະ ທາງຫຼັງ ເພາະວ່າເບິ່ງທິດຫຼັງ ຫຼືວ່າສອງສາມວັນນີ້ ນ້ຳຂຶ້ນມາ ນ້ຳຂຶ້ນມາແລ້ວກໍດຳນາບໍ່ທັນໄດ້ເນາະ ຖ້ານ້ຳບົກຈັ່ງຊິດຳນາ. ເຮືອກໍຍັງຄ້າງໂຄກຢູ່ ຢູ່ເບື້ອງເນາະ. ດຽວຕອນແລງໝໍເອິກຊິຍ່າງໄປໃຫ້ເບິ່ງເນາະ. ຕອນນີ້ຊິໄຖນາກ່ອນເນາະ ຍັງຖ້າມືກ້ອງຢູ່ ມືກ້ອງທັນໄດ້ລົງມາ ມືກ້ອງຍັງນອນຢູ່ ນ້ອງຕາຍເນາະ ໃສ່ນ້ອງຕາຍຖ່າຍຄລິບໃຫ້. ແລ້ວກໍເບື້ອງນີ້ກໍເປັນແມ່ ແມ່ເພິ່ນດຳນາຢູ່ ດຳນາຢູ່ພີ່ນ້ອງເອີຍ ດຳນາຜູ້ດຽວມຸບໆຢູ່ທັງມື້ກໍ ເພາະວ່ານ້ອງຕາຍກໍຍັງຢູ່ໄທເນາະ ກໍບໍ່ເອິກ ເພາະວ່າມາບ້ານກໍເຫັນເພິ່ນດຳນາຢູ່ ກໍເລີຍວ່າຢາກມາຊ່ອຍເພິ່ນເນາະ ຢາກມາດຳນາ ມາເຮັດນານີ້ແຫຼະພີ່ນ້ອງ ໃຫ້ມັນແລ້ວເນາະ. ກໍເລີຍວ່າ ຖ້າມີໂອກາດ ຫຼືວ່າມີເງິນມີຄຳ ມື້ໜ້າກໍຍັງຊິໄດ້ຢາກໄປອີກຢູ່ປະເທດໄທ ຖ້າຖາມມາ ຢາກໄປບໍ່ໄທ ຢາກໄປເນາະຄັບພີ່ນ້ອງ ຍັງຄິດຮອດເມືອງໄທຄືເກົ່າເນາະ. ຫຼັງຈາກມາບ້ານກໍ ປະເທດໄທກໍເປັນປະເທດທີ່ພັດທະນາແລ້ວຄັບພີ່ນ້ອງເນາະ ຖະໜົນຫົນທາງກໍຄືຈະວ່າສະດວກສະບາຍພີ່ນ້ອງເອີຍ ໄປໃສມາໃສກໍເນາະ ທາງກໍມີຫຼາຍເລນເນາະ. ກໍຄືໃນຄລິບນັ້ນແຫຼະເນາະຄັບພີ່ນ້ອງ ກ່ອນອື່ນເອິກກໍຂໍຂອບຄຸນເນາະ ພີ່ຊາຍຄົນໄທທີ່ວ່າເພິ່ນພາໄປເນາະຄັບພີ່ນ້ອງ ພາໄປທ່ຽວເນາະ ຫຼາຍໆບ່ອນເນາະ. ໂອ້ ມີແຕ່ບ່ອນສວຍໆງາມໆເນາະຄັບພີ່ນ້ອງ ເພິ່ນພາໄປເນາະ ທະເລກໍໄດ້ເຫັນພີ່ນ້ອງເນາະ ແລ້ວກໍເສັ້ນທາງຫຼາຍໆບ່ອນກໍໄດ້ເຫັນ. ນີ້ແຫຼະພີ່ນ້ອງເອີຍ ນາຂອງໝໍເອິກເນາະ ເພາະວ່າແຕ່ລະມື້ກໍມີແຕ່ພໍ່ ພໍ່ເພິ່ນກໍເຖົ້າແລ້ວ ແມ່ກໍເຖົ້າແລ້ວພີ່ນ້ອງເອີຍ ເພິ່ນກໍເຮັດໄປລຳໄປເນາະ ເພາະວ່າບໍ່ມີຄົນເຮັດຫັ້ນແຫຼະ ຄືເຫັນແຫຼະ. ດຽວເບິ່ງຊິມາໄຖນາເນາະຄັບພີ່ນ້ອງ ຕິດຕາມເບິ່ງນຳກັນວ່າຈະເປັນຈັ່ງໃດເນາະຄັບພີ່ນ້ອງ. ບັນຍາກາດກໍຢາກແດດຈັກໜ້ອຍມື້ນີ້ ເລີຍມານັ່ງຢູ່ຮົ່ມມ່ວງ. ໝາກມ່ວງກໍຄືຊິເບິດເດີພີ່ນ້ອງເອີຍ ບໍ່ທັນໄດ້ອັນ ມັນເບິດລະດູມັນແລ້ວເນາະ. ເນາະພີ່ນ້ອງ ຕັ້ງກ້ອງໄວ້ເນາະ ລົງໄປຂ້າງໜ້າເລື້ອຍໆກັນ. ລົດໄຖຄັນນັ້ນເປັນຫຍັງ? ພີ່ນ້ອງ ຕອນນີ້ເຮົາກະຄາດນາໄຖນາແລ້ວເນາະ ຍ້າຍລົດມາໄວ້ທາງຫຼັງເນາະ ຫຼັງຈາກໄຖແລ້ວພີ່ນ້ອງ. ໂອ້ ກໍເມື່ອຍເຕີບເນາະພີ່ນ້ອງເນາະ ຫຼັງຈາກສາມສີ່ໄຖແລ້ວໄຮ່ໜຶ່ງ ກໍໃຊ້ເວລາປະມານ 15 ນາທີ 20 ນາທີພຸ້ນແຫຼະ. ດ້ານຫຼັງກໍດຳນາ. ເຂດນີ້ກໍຍັງບໍ່ທັນມີໃຜດຳຫຼາຍດອກພີ່ນ້ອງ ເພາະວ່າກ້າມັນຍາວ ກໍເລີຍວ່າດຳກ່ອນເນາະ ດຳກ່ອນ. ນາກໍຂຸດຂຶ້ນປາດນ້ຳແຖວໃດມັນຫຼຸບ. ນາກໍພຸ້ນຮອດແຖວນ້ຳເບື້ອງນີ້ກໍຍັງອັນນັ້ນຢູ່ ບໍ່ທັນໄດ້ບົກປານໃດ. ກໍຊິໄຖແຕ່ພີ້ແຫຼະລົງໄປເລີຍ ໄຖແຕ່ເບື້ອງນີ້ລົງໄປເລີຍ ດຽບລົງໄປເລີຍ ດຽບລົງໄປເບື້ອງ ເບື້ອງນັ້ນເຂົາເຈົ້າກໍກຳລັງໄຖເນາະ ໃກ້ຊິບານເນາະບໍ່ເບື້ອງນະ. ເອົາຄັບພີ່ນ້ອງ ສຳລັບຄລິບນີ້ກໍຊິບໍ່ມີຫຍັງຫຼາຍເດີ ກໍຢ່າລືມຝາກເປັນກຳລັງໃຈໂດຍການກົດຕິດຕາມນະຄັບພີ່ນ້ອງ. ກໍຕອນແລງກໍຊິອັບເດດໃຫ້ເບິ່ງອີກພີ່ນ້ອງເນາະ ຫຼົກກ້າ ຫຼືວ່າເຮັດແຕ່ກ້າພຸ້ນແຫຼະ ກໍຊິໄດ້ຫຼົກກ້າອີກ ມາດຳນາອີກ. ເບື້ອງນີ້ກໍອີ່ແມ່ລາວດຳຢູ່ຄົນດຽວ ທັນໄດ້ມີໃຜມາຊ່ອຍດອກ. ຟັງເບິ່ງມື້ອື່ນມື້ຮື ຖ້າວ່າມີຄົນມາຊ່ອຍເນາະ ໃຜໃຈດີກໍມາດຳນາຊ່ອຍແດ່ເດີນີ້ພີ່ນ້ອງ. ຂໍຈົບພຽງສ່ຳນີ້ເດີຄລິບເນາະ ບາຍບາຍ ພໍ້ກັນໃໝ່ເດີ EP ໜ້າ.